ພິງໝົດທຸກຄົນ. ການປະຕິບັດໜ້າທີ່ໃນການດູແລຮັກສາສຸຂະພາບເປັນໜ້າທີ່ຂອງພວກເຮົາເຊັ່ນດຽວກັນ. ສະບາຍດີທ່ານຜູ້ຟັງທີ່ຮັກແພງ ແລະ ຮັກແຟນລາຍການສຸຂະພາບດີມີຄວາມສຸກທຸກໆທ່ານທີ່ຄິດຮອດຄິດເຖິງ. ພໍເຖິງທຸກໆຕອນເຊົ້າວັນເສົາ ເວລາ 8 ໂມງ 30 ຫາ 9 ໂມງ 30 1 ຊົ່ວໂມງເຕັມ ກັບລາຍການນີ້ ລາຍການສຸຂະພາບດີ ຊຶ່ງດຳເນີນລາຍການໂດຍແອນ້ອຍ ວົງຄຳແຫງ ພ້ອມດ້ວຍນາຍຊ່າງຄວບຄຸມສຽງ ບ່າວແກ້ວ ໂຄນິໂກ ມາດຳເນີນລາຍການຮັບໃຊ້ໃຫ້ກັບແຟນລາຍການໄດ້ຟັງກັນທີ່ທາງສະຖານີວິທະຍຸກະຈາຍສຽງແຂວງວຽງຈັນ ລະບົບ FM 100 ເມກາເຮີດ. ບາງຄົນອາກາດຕອນເຊົ້າໆເລີ່ມໜາວເຂົ້າມາແລ້ວລະ ບ່າວແກ້ວເນາະ ເຂົ້າສູ່ຊ່ວງນີ້ເພິ່ນບອກວ່າເປັນຊ່ວງ ເປັນລະດູແລ້ງເຮົາລະ ແລ້ວກະເປັນຍາມນີ້ຊິເປັນຍາມໜາວກັນ. ຈົ່ງຊ່ວຍກັນດູແລຮັກສາສຸຂະພາບກັນ ບໍ່ວ່າຊິເປັນລູກໆຫຼານໆຂອງພວກເຮົາ ຄົນແກ່ ຄົນອາຍຸສູງຈັ່ງຊີ້ເນາະ ກໍໄດ້ເບິ່ງແຍງດູແລກັນຈັກເລັກຈັກໜ້ອຍ ໂດຍສະເພາະແມ່ນຍາມມື້ເຊົ້າມື້ແລງ ເຮັດຈັ່ງໃດໃຫ້ເພິ່ນໄດ້ໃສ່ເສື້ອຜ້າທີ່ອົບອຸ່ນ ເຮັດໃຫ້ຮ່າງກາຍອົບອຸ່ນສະເໝີ ເພື່ອປ້ອງກັນພະຍາດທີ່ຈະເກີດຂຶ້ນ ໂດຍສະເພາະແມ່ນພະຍາດໄຂ້ຫວັດທີ່ຈະຕິດໃສ່ລູກໃສ່ຫຼານ ໃສ່ຄົນແກ່ແມ່ມານຈັ່ງຊີ້ເຫຼົ່ານີ້ເປັນຕົ້ນ. ຕື່ນຂຶ້ນມາຕອນເຊົ້າໆ ບາງຄົນກໍແຕ່ງເຂົ້າແຕ່ງປາ ບາງຄົນກໍບໍ່ທັນໄດ້ຕື່ນນອນຫົ່ມຜ້າກັນຢູ່ ບາງຄົນກໍລົງສູ່ທ້ອງໄຮ່ທ້ອງນາກັນແລ້ວ ບາງຄົນກຳລັງເຮັດຮົ້ວເຮັດສວນ. ແອນ້ອຍກາຍມານີ້ ຄົນພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາກຳລັງລົງສູ່ຮົ້ວສູ່ສວນ ຂຸດຖາງຫຍ້າ ຕັດດິນ ຂຸດດິນ ບໍ່ແມ່ນ ຖາງຫຍ້າ ຂຸດດິນ ເຮັດສວນ ລ້ອມຮົ້ວລ້ອມຮາວກັນເຕັມນະ ຫຼາຍໆບ່ອນ ຫຼາຍໆທ້ອງຖິ່ນ. ແນວໃດກໍແລ້ວແຕ່ເນາະ ມິດຮັກແຟນລາຍການ ພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ ຖ້າຫາກວ່າພວກເຮົາມີສຸຂະພາບຮ່າງກາຍທີ່ແຂງແຮງ ມີສຸຂະພາບຈິດໃຈທີ່ດີ ມີສຸຂະພາບສັງຄົມທີ່ລ່າເລີງ ເຮົາຢາກເຮັດຫຍັງເຮົາກໍເຮັດໄດ້. ເພິ່ນບອກວ່າຈັ່ງຊັ້ນ ຂໍໃຫ້ລາຍການນີ້ເປັນກຳລັງແຮງໃຈໃຫ້ກັບມິດຮັກແຟນລາຍການກັນແລ້ວກັນເນາະ. ເພິ່ນບອກວ່າຈັ່ງຊັ້ນ ຕື່ນຂຶ້ນມາໄປທາງໃດ ເປີດວິທະຍຸຂຶ້ນມາເນາະ ໝູນໄປຄື້ນມາ ຄື້ນໃດກໍບໍ່ພໍ ຄື້ນ 100 ເຫັນແອນ້ອຍກຳລັງເວົ້າຢູ່ວ່າຊັ້ນ. ຢາກໄດ້ຜົນງານເພງໃດ ຢາກສົນທະນາກັນເລື່ອງອີ່ຫຍັງ ໂທກັນເຂົ້າມາເນາະ 030 9781456. ແຕ່ວ່າຢ່າໂທມາຕອນແອນ້ອຍກຳລັງເວົ້າ ຄືໂທມາຕອນນີ້ມັນຮັບບໍ່ໄດ້ ມິດຮັກແຟນລາຍການເນາະ. ເອົາເປັນຫຼັງໄມກັນແລ້ວກັນ ໃນຊ່ວງໃດທີ່ແອນ້ອຍຊິເປີດສາຍໜ້າໄມ ດຽວຊິບອກໃຫ້. ມື້ນີ້ນີ້ຖ້າມີໂອກາດດຽວເປີດໃຫ້ເນາະ ບ່າວແກ້ວເນາະ. ເບິ່ງໂອກາດກ່ອນວ່າຊິເປັນຄືແນວໃດ. ພວກເຮົາຖ້າຫາກວ່າມີໂອກາດ ມີເງື່ອນໄຂ ກໍຊິເປີດໃຫ້ມິດຮັກແຟນລາຍການໄດ້ໂທກັນເຂົ້າມາໂອ້ມາລົມ ໄດ້ມາເວົ້າມາວ່າກັນ. ແຕ່ມື້ນີ້ຮູ້ສຶກວ່າເນື້ອໃນມັນຫຼາຍໆ ແອນ້ອຍກໍຍັງວ່າແຫຼະ ຢ່າຟ້າວໂທເຂົ້າມາໃນຕອນນີ້ ດຽວຮັບກັນບໍ່ທັນໄດ້. ເອົາປ່ຽນບັນຍາກາດໃຫ້ມິດຮັກແຟນລາຍການໄດ້ຟັງກັນກ່ອນຊິໄປ. ຕອນນັ້ນພວກເຮົາຮູ້ກັນກ່ອນ ມື້ນີ້ພົບກັນ ມື້ນີ້ວັນທີເທົ່າໃດແລ້ວເນຍ ບ່າວແກ້ວ? ເປັນມື້ວັນທີ 5 ແລ້ວເນາະ ເປັນມື້ວັນທີ 5 ພຶດສະພາ ບໍ່ແມ່ນເດ້ນີ້ນະ ວ່າຊັ້ນ ວັນທີ 5 ເດືອນ 11 ນະ ຄ.ສ. 2016 ອອກພັນສາລາພະເຈົ້າຜ່ານໄປແລ້ວລະ ອີກບໍ່ເທົ່າໃດມື້ກໍຊິບິນເປັນບຸນນະມັດສະການພະທາດຫຼວງ ວ່າຊັ້ນ ອາດຊິເປັນອາທິດໜ້າເນາະ ມິດຮັກແຟນລາຍການເນາະ. ນີ້ນະ ເພິ່ນກໍບອກວ່າຈັ່ງຊີ້ ຫຼາຍຄົນເພິ່ນບອກວ່າຈັ່ງຊີ້ ເຮັດຈັ່ງໃດນະ ບໍ່ເຮັດອີ່ຫຍັງ ໃສ່ໃຈດູແລຮັກສາສຸຂະພາບກັນກ່ອນ. ເປັນມື້ໜຶ່ງທີ່ເປັນມື້ຂຶ້ນ 5 ຄ່ຳເນາະ 6 ຄ່ຳລະມື້ນີ້ນະ 6 ຄ່ຳ ເດືອນ 2 ພຸດທະສັກກະລາດ 2559. ເອົາລະ ຫຼາຍຄົນເພິ່ນກໍບອກວ່າອອກພັນສາລາພະເຈົ້າກັນແລ້ວ ງານແກ້ວງານດອງ ງານບຸນງານສ້າງສັນ ແມ່ນຫຍັງຕ່າງໆ ລ້ວນແລ້ວແຕ່ມີກັນເຂົ້າມານະ. ສູ້ຊົນ ອົດທົນ ຜ່ານຜ່າກັບຄວາມຫຍຸ້ງຍາກ. ຂໍຜົນງານເພງກັນເຂົ້າມາ ດຽວແອນ້ອຍຈັດໃຫ້. ຮັກເຈົ້າເດີ ວ່າຊັ້ນ ເພິ່ນບອກວ່າຈາກສາວທາງຫີນເຫີບແດ່ ສາວນ້ອຍທາງຫີນເຫີບແດ່. ຮັກເບິດທຸກຄົນ ມິດຮັກແຟນລາຍການເນາະ. ດຽວແອນ້ອຍກໍຝາກໄວ້ກັບຄວາມຮັກຄວາມແພງນີ້ແດ່ ກັບລາຍການນີ້ ລາຍການສຸຂະພາບດີ. ຊຶ່ງມື້ນີ້ພວກເຮົາຊິມາເວົ້າເຖິງຂະບວນການສັກຢາກັນພະຍາດຂອງພວກເຮົາເປັນຄືແນວໃດ ແລະ ພວກເຮົາມີການກຽມຄວາມພ້ອມແນວໃດແດ່ກັບພະຍາດໄຂ້ຫວັດທີ່ຈະເກີດຂຶ້ນໃນຊ່ວງລະດູແລ້ງ ກໍຄືຍາມໜາວຂອງພວກເຮົານີ້ ພວກເຮົາຈະເຮັດຄືແນວໃດ. ນອກຈາກນັ້ນກໍຈະມີການເຄື່ອນໄຫວວຽກງານຕ່າງໆ ລວມທັງແຜນພັດທະນາວຽກງານສາທາລະນະສຸກຂອງເຮົາ ນຳມາຕ້ອນມາຝາກກັບມິດຮັກແຟນລາຍການ. ກ່ອນຈະໄປລາຍລະອຽດແນວໃດ ພວກເຮົາໄປຮັບຟັງຜົນງານເພງນີ້ກັນສະກ່ອນ ຈາກສາວນ້ອຍທາງຫີນເຫີບ ເພິ່ນຂໍເຂົ້າມາ ຮັກເຈົ້າເດີ ເພິ່ນບອກວ່າຈັ່ງຊັ້ນເນາະ. ມອບຜົນງານເພງນີ້ໃຫ້ກັບມິດຮັກແຟນລາຍການເໝິດທຸກຄົນ ມ່ວນໆກັນໃນຕອນນີ້. ໃຈວ່າຮັກເຈົ້າເດີ ຕະຫຼອດເວລາ ອ້າຍຍັງຮັກເຈົ້າສະເໝີ ບໍ່ເຄີຍລືມເດີ ຖ້າເດີຈະມີຄົນໃໝ່ ຂໍໂທດ ວັນນີ້ບໍ່ໄດ້ໄປຫາ ອ້າຍຍັງມີທຸລະ ໄປຫານ້ອງຍັງບໍ່ໄດ້ ໃຫ້ອົດໃຈລໍເຖີດນໍ ຈະເຝົ້ານ້ອຍໃຈ ເດືອນນີ້ງານຫຼາຍ ວ່າງມື້ໃດຄົງໄດ້ພົບເຈີ. ເຫງົາມື້ໃດໃຫ້ນ້ອງໂທມາ ຊິບອກເຈົ້າວ່າ ອ້າຍຍັງຮັກເຈົ້າຢູ່ເດີ ຄິດຮອດແຮງໆ ຍາມນອນຍັງຝັນລະເມີ ບໍ່ນານຄົງເຈີ ຖ້າເດີຢ່າຟ້າວລືມກັນ ຝາກຄຳ ຄຳນີ້ອອກຈາກຫົວໃຈ ຝາກບອກແຟນຂອງອ້າຍ ຢ່າໄດ້ລືມຄຳສາບານ ຂໍພອນສັກສິດ ເນລະມິດໃຫ້ຮັກຍືນນານ ບໍ່ພາກຈາກກັນ ຍັງຢືນຢັນວ່າຮັກເຈົ້າເດີ. ເຫງົາມື້ໃດໃຫ້ນ້ອງໂທມາ ຊິບອກເຈົ້າວ່າ ອ້າຍຍັງຮັກເຈົ້າຢູ່ເດີ ຄິດຮອດແຮງໆ ຍາມນອນຍັງຝັນລະເມີ ບໍ່ນານຄົງເຈີ ຖ້າເດີຢ່າຟ້າວລືມກັນ ຝາກຄຳ ຄຳນີ້ອອກຈາກຫົວໃຈ ຝາກບອກແຟນຂອງອ້າຍ ຢ່າໄດ້ລືມຄຳສາບານ ຂໍພອນສັກສິດ ເນລະມິດໃຫ້ຮັກຍືນນານ ບໍ່ພາກຈາກກັນ ຍັງຢືນຢັນວ່າຮັກເຈົ້າເດີ. ເພິ່ນບອກວ່າຮັກເຈົ້າເດີວ່າຊັ້ນ ຮັກເບິດທຸກຄົນນັ້ນລະເນາະ ແມ່ນຮັກແຟນລາຍການເນາະ. ຝາກກັນໄວ້ກັບຈິດກັບໃຈ ໂດຍສະເພາະແມ່ນຜົນງານເພງ ແລະກະການປະຕິບັດໜ້າທີ່ຂອງພວກເຮົາໝົດທຸກຄົນ. ໂດຍສະເພາະແມ່ນການຮັກສາສຸຂະພາບເນາະ ມີຮັກແຟນລາຍການເນາະ ບໍ່ວ່າທ່ານຈະເຮັດຫຍັງຢູ່ໃສທາງໃດກໍແລ້ວແຕ່ ດຽວພວກເຮົາເປັນກຳລັງແຮງໃຈໃຫ້ໃນການປະຕິບັດໜ້າທີ່ຂອງພວກເຮົາໝົດທຸກຄົນ. ບາງຄົນນີ້ເພິ່ນບອກວ່າກຳລັງຂັບລົດຂັບລາງກັນຢູ່ຊີ້ ບາງຄົນນີ້ກຳລັງນອນຮັກສາສຸຂະພາບຢູ່ໃນສະຖານທີ່ບໍລິການບ່ອນໃດບ່ອນໜຶ່ງ. ທ່ານຈະຢູ່ໃສ ເຮັດອັນໃດ ຫຼືເປັນອັນໃດຢູ່ ພວກເຮົາເປັນກຳລັງແຮງໃຈໃຫ້. ຂໍໃຫ້ໝົດທຸກໆທ່ານມີສຸຂະພາບແຂງແຮງກັນແລ້ວກັນ. ເຖິງວ່າພວກເຮົາກຳລັງປ່ວຍຢູ່ ກໍເປັນໜ້າທີ່ຂອງແພດໝໍ ໂດຍປະຕິບັດຍຸດທະສາດສອງຍຸດທະສາດ. ພວກເຮົາຢູ່ຮ່ວມກັນໃນສັງຄົມນີ້ ຈະຕ້ອງໄດ້ຖ້ອຍທີຖ້ອຍເພິ່ງພາອາໄສເຊິ່ງກັນແລະກັນ. ນັ້ນກໍຄື ຖືເອົາວຽກງານກັນພະຍາດເປັນຕົ້ນຕໍ ແລະ ເອົາວຽກງານປິ່ນປົວເປັນສຳຄັນ, ຊຶ່ງມັນແມ່ນໜ້າທີ່ຂອງພະນັກງານສາທາລະນະສຸກ ແລະ ກັບບັນດາພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ ຈະຕ້ອງໄດ້ຮ່ວມກັນໃນການຈັດຕັ້ງປະຕິບັດວຽກງານດັ່ງກ່າວນີ້ໃຫ້ປະສົບຜົນສຳເລັດ, ໂດຍສະເພາະແມ່ນວຽກງານກັນພະຍາດ ທີ່ພວກເຮົາຖືວ່າເປັນວຽກງານທີ່ສຳຄັນອີກວຽກງານໜຶ່ງ. ທີ່ພວກເຮົາຢູ່ຮ່ວມກັນໃນສັງຄົມນີ້ ມັນມີຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນ ແລະ ມັນມີຫຼາຍອັນທີ່ພວກເຮົາຈະເຮັດຮ່ວມກັນ. ການຢູ່ຮ່ວມກັນນັ້ນ ຈາກບຸກຄົນໜຶ່ງຫາອີກບຸກຄົນໜຶ່ງ, ຈາກຄອບຄົວໜຶ່ງຫາອີກຄອບຄົວໜຶ່ງ, ຊຶ່ງພວກເຮົາຫຼີກລ່ຽງບໍ່ໄດ້ໃນການພົວພັນ, ໃນການສື່ສານ ແລະ ໃນການແລກປ່ຽນວັດທະນະທຳຕ່າງໆ. ຢາກໃຫ້ພວກເຮົາມີສຸຂະພາບທີ່ດີ, ຢາກໃຫ້ພວກເຮົາມີສຸຂະພາບທີ່ແຂງແຮງ. ລາຍການນີ້ ລາຍການສຸຂະພາບດີມີຄວາມສຸກ. ຖ້າຫາກວ່າພວກເຮົາມີຄວາມສຸກ, ພວກເຮົາກໍຊິມີສຸຂະພາບທີ່ແຂງແຮງ. ຖ້າພວກເຮົາມີສຸຂະພາບທີ່ແຂງແຮງແລ້ວ, ພວກເຮົາຊິມີຄວາມສຸກ. ເພິ່ນກໍບອກວ່າຈັ່ງຊັ້ນນະ. ດ້ວຍຄວາມຫ່ວງໃຍ ແລະ ຄວາມປາດຖະໜາດີຈາກທາງພະແນກສາທາລະນະສຸກແຂວງວຽງຈັນຂອງພວກເຮົາ ຈຶ່ງໄດ້ນຳເອົາມາຕ້ອນມາຝາກກັບພີ່ນ້ອງແຟນລາຍການຄືຈັ່ງຊີ້. ພີ່ນ້ອງແຟນລາຍການ, ໂດຍປະຕິບັດຕາມຍຸດທະສາດ ສອງຍຸດທະສາດທີ່ພວກເຮົາເວົ້າກັນວ່າ ຖືເອົາວຽກງານກັນພະຍາດເປັນຕົ້ນຕໍ ແລະ ເອົາວຽກງານປິ່ນປົວເປັນສຳຄັນນັ້ນ, ພະແນກສາທາລະນະສຸກແຂວງວຽງຈັນຂອງພວກເຮົາ ໂດຍປະຕິບັດຕາມແປດແຜນງານຂອງກະຊວງສາທາລະນະສຸກ ທີ່ໄດ້ກຳນົດ ແລະ ໄດ້ປະຕິບັດຍຸດທະສາດ ສອງຍຸດທະສາດ ແລະ ປະຕິບັດໜ້າທີ່ ເຈັດໜ້າທີ່ຂອງແພດໝໍ, ຫ້າ ຈ ໃນການປະຕິບັດ, ຫ້າ ສ ໃນການເຄື່ອນໄຫວວຽກງານ ທີ່ພວກເຮົາໄດ້ນຳມາປະສົມປະສານກັນ ໃນການດູແລຮັກສາສຸຂະພາບຂອງພໍ່ແມ່ປະຊາຊົນບັນດາເຜົ່າຢູ່ໃນປັດຈຸບັນນີ້. ໂດຍພາຍໃຕ້ການນຳພາຂອງທາງທ່ານ ດຣ ສຸພາໄລ ສອກປະເສີດ ຫົວໜ້າພະແນກສາທາລະນະສຸກແຂວງວຽງຈັນ, ວຽກງານສາທາລະນະສຸກຂອງພວກເຮົາຖືວ່າເປັນອີກວຽກງານໜຶ່ງທີ່ມີທ່າກ້າວ ແລະ ໄປຕາມທິດຊີ້ນຳຂອງພັກ ແລະ ລັດຖະບານຂອງພວກເຮົາ, ໂດຍສະເພາະແມ່ນອຳນາດການປົກຄອງແຂວງ, ເວົ້າລວມເວົ້າສະເພາະແມ່ນແຂວງວຽງຈັນຂອງພວກເຮົານີ້, ເຮັດແນວໃດໃຫ້ພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາຫັ້ນ ມີສຸຂະພາບທີ່ແຂງແຮງ ແລະ ມີໜ້າທີ່ໃນການຊອກຢູ່ຫາກິນ, ສູ້ກັບຊີວິດ, ສ້າງລາຍຮັບໃຫ້ກັບຕົນເອງ ເພື່ອໃຫ້ຕົນເອງນັ້ນຫຼຸດພົ້ນຈາກການເປັນຄອບຄົວທີ່ທຸກຍາກ ແລ້ວກາຍເປັນຄອບຄົວທີ່ພັດທະນາ, ເປັນບ້ານພັດທະນາ. ແຂວງວຽງຈັນຂອງພວກເຮົາກໍຈະເປັນແຂວງພັດທະນາ, ປະເທດຊາດຂອງພວກເຮົາກໍຈະຫຼຸດພົ້ນຈາກການເປັນປະເທດດ້ອຍພັດທະນາໃນຕໍ່ໜ້າ. ເພາະສະນັ້ນ ບັນຫາການມີສຸຂະພາບດີນັ້ນ ເປັນບັນຫາທີ່ຕັດສິນ ແລະ ເປັນບັນຫາກົກເຄົ້າໃນການດຳລົງຊີວິດຂອງປະຊາຊົນບັນດາເຜົ່າຂອງພວກເຮົາ. ເພາະສະນັ້ນ ພວກເຮົາຈຶ່ງວ່າການມີສຸຂະພາບດີໂດຍທົ່ວໜ້າ ເປັນໜ້າທີ່ຂອງພວກເຮົາໝົດທຸກຄົນ ແລະ ເປັນສິ່ງທີ່ທຸກຄົນນັ້ນປາດຖະໜາຢາກຈະໄດ້ມາຊຶ່ງສຸຂະພາບທີ່ດີ. ສິ່ງທີ່ພວກເຮົາເວົ້າ, ສິ່ງທີ່ພວກເຮົາກ່າວ ແລະ ສິ່ງທີ່ແອນ້ອຍໄດ້ນຳມາສະເໜີໃຫ້ກັບພີ່ນ້ອງແຟນລາຍການໄດ້ຟັງກັນ ແລະ ນຳມາແລກປ່ຽນຄວາມຄິດຄວາມເຫັນກັບພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ ແມ່ນເພື່ອເປັນການສ້າງສັນ, ເປັນການປູກຝັງໃນແນວຄວາມຄິດ ເພື່ອໃຫ້ພວກເຮົາໄດ້ຄິດ ແລະ ໄດ້ເຮັດ, ໄດ້ປະຕິບັດ ຢູ່ໃນຂອບເຂດ, ຢູ່ໃນພື້ນທີ່ ແລະ ຢູ່ໃນຄວາມຮັບຜິດຊອບຂອງພວກເຮົາໝົດທຸກຄົນທີ່ຈະຕ້ອງໄດ້ປະຕິບັດ. ການຢາກໄດ້ມາຊຶ່ງສຸຂະພາບທີ່ດີນັ້ນ ບໍ່ແມ່ນຄົນໃດຄົນໜຶ່ງຈະເຮັດໃຫ້ພວກເຮົາໄດ້. ມັນແມ່ນກະໂຕຂອງເຮົາເອງ ແລະ ມັນແມ່ນທຸກຄົນຢູ່ໃນຄອບຄົວຂອງພວກເຮົາ ທີ່ຈະພ້ອມກັນເຮັດ ຫຼາຍກວ່າທີ່ຈະໃຫ້ຄົນອື່ນນັ້ນມາເຮັດໃຫ້. ແອນ້ອຍເອງກໍພຽງໄດ້ໃຫ້ຂໍ້ມູນຂ່າວສານບາງອັນ ແລະ ທຸກໆທ່ານເຊັ່ນດຽວກັນ. ເພາະສະນັ້ນ ການແລກປ່ຽນຂໍ້ມູນຂ່າວສານຈຶ່ງເປັນສິ່ງຈຳເປັນ ແລະ ເປັນສິ່ງສຳຄັນໃນການດຳລົງຊີວິດຂອງຄົນເຮົາ, ເພື່ອພວກເຮົາຈະໄດ້ສື່ສານ ແລະ ແລກປ່ຽນໃຫ້ເກີດຄວາມເຂົ້າໃຈ ເພື່ອກ້າວເຂົ້າໄປຫາການຈັດຕັ້ງປະຕິບັດ. ໃນມື້ວານນີ້ ວັນທີ 4 ພະຈິກ 2016 ຢູ່ທີ່ເມືອງເຟືອງ ເຂດຜາສັງ, ພະແນກສາທາລະນະສຸກແຂວງວຽງຈັນໄດ້ຮ່ວມມືກັບທາງກະຊວງສາທາລະນະສຸກ, ໂຄງການສັກຢາກັນພະຍາດ ແລະ ອົງການໂຣຕາຣີຂອງປະເທດຍີ່ປຸ່ນ, ພວກເຮົາໄດ້ເປີດຂະບວນການສັກຢາກັນພະຍາດຂຶ້ນ ຢູ່ທີ່ເຂດຜາສັງ ເມືອງເຟືອງ. ຂະບວນການສັກຢາກັນພະຍາດນີ້ ແມ່ນພວກເຮົາໄດ້ຈັດຕັ້ງຂຶ້ນໃນຂອບເຂດທົ່ວແຂວງວຽງຈັນຂອງພວກເຮົາ, ເວົ້າສະເພາະ, ເວົ້າລວມແມ່ນໃນຂອບເຂດທົ່ວປະເທດ, ແມ່ນໄດ້ມີການເປີດຂະບວນການສັກຢາກັນພະຍາດໃຫ້ກັບພໍ່ແມ່ປະຊາຊົນບັນດາເຜົ່າ. ແຂວງວຽງຈັນພວກເຮົາໄດ້ຖືເອົາເຂດຜາສັງ ເປັນບ່ອນຈັດໃນການເປີດຂະບວນການສັກຢາກັນພະຍາດແຫ່ງຊາດຂອງແຂວງວຽງຈັນຂອງພວກເຮົາຂຶ້ນ ໂດຍພາຍໃຕ້ການເປັນປະທານຂອງທ່ານເຈົ້າເມືອງເມືອງເຟືອງ, ຄະນະກຳມະການຮັກສາສຸຂະພາບຂັ້ນແຂວງ, ຄະນະກຳມະການຮັກສາສຸຂະພາບຂັ້ນເມືອງ, ອຳນາດການປົກຄອງຂັ້ນທ້ອງຖິ່ນ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າເປັນເຈົ້າການ, ລວມທັງກຸ່ມເປົ້າໝາຍໃນການເຂົ້າຮ່ວມພິທີການເປີດຂະບວນການສັກຢາກັນພະຍາດຢ່າງເປັນຂະບວນຟົດຟື້ນ ແລະ ເປັນຮູບປະທຳ, ເຮັດໃຫ້ພໍ່ແມ່ປະຊາຊົນບັນດາເຜົ່າໄດ້ມີຄວາມຮູ້, ມີຄວາມເຂົ້າໃຈຂອງການສັກຢາກັນພະຍາດໃຫ້ກັບລູກກັບຫຼານຂອງພວກເຮົາເຫຼົ່ານີ້ເປັນຕົ້ນ. ຍິ່ງໄປກວ່ານັ້ນ, ຂະບວນການດັ່ງກ່າວ ມັນຍັງໄດ້ບົ່ງບອກເຖິງຂີດໝາຍອັນສຳຄັນໃນການຈັດຕັ້ງປະຕິບັດວຽກງານສັກຢາກັນພະຍາດໃຫ້ກັບພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ, ໂດຍສະເພາະແມ່ນໃຫ້ກັບລູກຂອງພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົານີ້ ໄດ້ຮັບການສັກຢາກັນພະຍາດຢ່າງຄົບຖ້ວນ ແລະ ຄົບຕາມໄວອາຍຸຂອງເດັກ ຫຼື ຂອງກຸ່ມເປົ້າໝາຍຂອງພວກເຮົາ. ເພາະສະນັ້ນ ທຸກໆຄົນຈະຕ້ອງໄດ້ຮັບການສັກຢາກັນພະຍາດ. ຂີດໝາຍຄວາມສຳຄັນຂອງວຽກງານດັ່ງກ່າວນັ້ນກໍຄື ຢາກໃຫ້ພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ ແລະ ລູກຫຼານຂອງພວກເຮົານັ້ນ ມີສຸຂະພາບທີ່ດີ, ສາມາດປ້ອງກັນໄດ້ກັບພະຍາດທີ່ຈະເກີດຂຶ້ນຕາມທ້ອງລະດູການຕ່າງໆ, ໂດຍສະເພາະຢູ່ໃນລະດູແລ້ງ ແມ່ນພວກເຮົາເອົາໃຈໃສ່ໃນການຕໍ່ຕ້ານພະຍາດໄຂ້ຫວັດ. ໃນພິທີດັ່ງກ່າວນັ້ນ, ທາງທ່ານເຈົ້າເມືອງກໍໄດ້ໃຫ້ຄວາມເຫັນ, ອຳນາດການປົກຄອງທ້ອງຖິ່ນກໍໄດ້ໃຫ້ຄວາມກະຈ່າງແຈ້ງ, ຜູ້ຮັບຜິດຊອບວຽກງານໂຄງການສັກຢາກັນພະຍາດກໍໄດ້ຊີ້ແຈງເຫດຜົນ ແລະ ຄະນະຮັບຜິດຊອບຕ່າງກໍໄດ້ໃຫ້ຄຳໝັ້ນສັນຍາ ແລະ ໃຫ້ສັດຕະຍາບັນຕໍ່ກັນ ໃນການເປີດຂະບວນການສັກຢາກັນພະຍາດໃນຄັ້ງນີ້ ເພື່ອເຮັດໃຫ້ຂະບວນການສັກຢາກັນພະຍາດດັ່ງກ່າວ ໄດ້ເປີດຂຶ້ນຢ່າງເປັນທາງການ ແລະ ເປັນຮູບປະທຳ, ເປັນທີ່ຍອມຮັບ, ເປັນທີ່ເຂົ້າໃຈຂອງປະຊາຊົນ ແລະ ພໍ່ແມ່, ກຸ່ມເປົ້າໝາຍ, ຕະຫຼອດຮອດອົງການຈັດຕັ້ງຂັ້ນຕ່າງໆ ເປັນທີ່ຮັບຮູ້. ຊຶ່ງຂະບວນການດັ່ງກ່າວນັ້ນກໍໄດ້ເປັນຂີດໝາຍ ແລະ ເປັນສິ່ງທີ່ບົ່ງບອກໃນບາດກ້າວໜຶ່ງຂອງວຽກງານສາທາລະນະສຸກຂອງພວກເຮົາ, ໂດຍສະເພາະແມ່ນການຮ່ວມມືຂອງພໍ່ແມ່ປະຊາຊົນບັນດາເຜົ່າ ໃນການຈັດຕັ້ງ, ໃນການເຄື່ອນໄຫວວຽກງານສັກຢາກັນພະຍາດຢູ່ໃນແຂວງວຽງຈັນຂອງພວກເຮົາ. ເພາະສະນັ້ນຈຶ່ງເວົ້າວ່າ ການເປີດຂະບວນການສັກຢາກັນພະຍາດຂຶ້ນຢູ່ທີ່ເຂດຜາສັງຂອງເມືອງເຟືອງມື້ວານນີ້ ຈຶ່ງໄດ້ເປັນຂີດໝາຍອັນໜຶ່ງທີ່ພົ້ນເດັ່ນໃຫ້ກັບວຽກງານສາທາລະນະສຸກຂອງພວກເຮົາ ທີ່ຈະໄດ້ເຄື່ອນໄຫວວຽກງານສັກຢາກັນພະຍາດນີ້ຕາມພາລະບົດບາດ ແລະ ຕາມແຜນການເຄື່ອນໄຫວໃນຂອບເຂດທົ່ວແຂວງວຽງຈັນຂອງພວກເຮົານີ້ ໃຫ້ເປັນທີ່ຮັບຮູ້ ແລະ ເປັນທີ່ເຂົ້າໃຈ ແລະ ເປັນທີ່ຮັບຊາບຂອງທຸກໆພາກສ່ວນ. ນອກຈາກນັ້ນແລ້ວ, ພວກເຮົາຍັງໄດ້ມີການເຄື່ອນໄຫວວຽກງານອື່ນໆ ທີ່ມີການຕິດພັນກັບວຽກງານດັ່ງກ່າວນັ້ນ, ໂດຍສະເພາະແມ່ນການພັດທະນາ, ເປີດກອງປະຊຸມຄະນະກຳມະການ, ການຈັດກຸ່ມສົນທະນາຕ່າງໆ ໃຫ້ຄວາມຮູ້ແກ່ຊຸມຊົນໝູ່ບ້ານ ແລະ ກະອຳນາດການປົກຄອງ ກ່ອນການຈະເກີດຂຶ້ນຂອງພິທີການດັ່ງກ່າວ. ພວກເຮົາເປັນທີ່ຮັບຮູ້ ແລະ ພວກເຮົາເປັນທີ່ເຂົ້າໃຈພ້ອມໆກັນ. ນັ້ນກໍຄືການປະຕິບັດຍຸດທະສາດສາທາລະນະສຸກ ທີ່ວ່າຖືເອົາວຽກງານກັນພະຍາດເປັນຕົ້ນຕໍ ແລະ ເອົາວຽກງານປິ່ນປົວເປັນສຳຄັນ. ພ້ອມດຽວກັນນີ້, ພວກເຮົາຍັງມີອີກຫຼາຍອັນທີ່ໄດ້ພ້ອມກັນຈັດຕັ້ງປະຕິບັດ, ຊຶ່ງລາຍລະອຽດຂອງການຈັດຕັ້ງການເຄື່ອນໄຫວວຽກງານ ຢູ່ໃນໜຶ່ງອາທິດຜ່ານມາຫວ່າງກີ້ນີ້ ພວກເຮົາມີອັນໃດໄດ້ທີ່ພົ້ນເດັ່ນ, ດຽວແອດນ້ອຍຈະໄດ້ນຳມາສະເໜີໃຫ້ກັບມິດຮັກແຟນລາຍການໃນຊ່ວງຕໍ່ໄປ. ແຕ່ໃນຕອນນີ້ມິດຮັກແຟນລາຍການພວກເຮົາ ກ່ອນທີ່ພວກເຮົາຈະໄປປ່ຽນບັນຍາກາດໃຫ້ກັບມິດຮັກແຟນລາຍການນີ້, ດຽວແອດນ້ອຍຢາກຈະແຈ້ງໃຫ້ກັບມິດຮັກແຟນລາຍການພວກເຮົາໄດ້ເຂົ້າໃຈ ແລະ ໄດ້ຮັບຮູ້ເຖິງວຽກງານສາທາລະນະສຸກ ທີ່ພວກເຮົາໄດ້ເວົ້າກັນວ່າ ພວກເຮົາຈະເຮັດແນວໃດ ຈະຖືເອົາວຽກງານກັນພະຍາດເປັນຕົ້ນຕໍ, ເອົາວຽກງານປິ່ນປົວເປັນສຳຄັນນີ້ໄດ້. ມັນມີສອງອັນທີ່ພວກເຮົາຈະຕ້ອງໄດ້ເອົາໃຈໃສ່ ແລະ ພວກເຮົາຈະຕ້ອງໄດ້ປິ່ນອ້ອມ. ນັ້ນກໍຄື ໜຶ່ງ ພວກເຮົາຕ້ອງມີຄວາມເຂົ້າໃຈໃນການດູແລຮັກສາສຸຂະພາບ. ສອງ ພວກເຮົາຕ້ອງໄດ້ປະຕິບັດໃນການປິ່ນປົວສຸຂະພາບຂອງພວກເຮົາຢ່າງເປັນລະບົບ ແລະ ຕໍ່ເນື່ອງ, ຊຶ່ງລາຍລະອຽດຈະເປັນຄືແນວໃດນັ້ນ ແລະ ພວກເຮົາຊິມາລົມກັນໃນໄລຍະຕໍ່ໄປ. ຊຶ່ງໃນໄລຍະນີ້ພວກເຮົາປ່ຽນບັນຍາກາດໃຫ້ມິດຮັກແຟນລາຍການໄດ້ຟັງຈັກອີກໜຶ່ງຜົນງານເພງເນາະ ບ່າວແກ້ວເນາະ, ເອົາຈັກອີກໜຶ່ງຜົນງານເພງໃຫ້ກັບມິດຮັກແຟນລາຍການ. ເພິ່ນບອກວ່າ ຕອນນີ້ຍັງກ່ຽວເຂົ້າຢູ່ ແອນ້ອຍເປີດຜົນງານເພງນີ້ໃຫ້ແດ່ເດີ ວ່າຊັ້ນ. ຈາກທາງບ່າວແດງພຸ້ນລະ ທາງນາໂພ ເພິ່ນບອກວ່າມອບຜົນງານເພງນີ້ໃຫ້ທາງສາວຄາບ້ານນ້ອຍແດ່ ທີ່ກຳລັງກ່ຽວເຂົ້າຢູ່ທົ່ງນາປັດຈຸບັນນີ້ ເພິ່ນບອກວ່າຈັ່ງຊັ້ນ. ຖ້າບໍ່ຮັກຢ່າໃຫ້ຄວາມຫວັງ ເພິ່ນບອກວ່າຈັ່ງຊັ້ນເນາະ. ຈາກທາງບ່າວແດງທາງນາໂພເດີນີ້ເດີ ເພິ່ນບອກວ່າມອບຜົນງານເພງນີ້ໃຫ້ທາງສາວຄາບ້ານນ້ອຍ ແລະ ກໍມິດຮັກແຟນລາຍການເໝິດທຸກຄົນທີ່ກຳລັງຟັງລາຍການສຸຂະພາບດີມີຄວາມສຸກຢູ່ໃນປັດຈຸບັນນີ້. ຟັງແລ້ວຂໍໃຫ້ມີຄວາມສຸກ ວ່າຊັ້ນ. ຂອບໃຈກັບບ່າວແດງເນາະ ທີ່ຂໍຜົນງານເພງນີ້ເຂົ້າມາ ແລະ ກໍອວຍພອນໃຫ້ກັບລາຍການຂອງພວກເຮົາແດ່. ຂໍໃຫ້ລາຍການຂອງພວກເຮົາຈົ່ງຢູ່ຄູ່ກັບມິດຮັກແຟນລາຍການຕະຫຼອດໄປ ຕະຫຼອດໄປ ເພິ່ນບອກວ່າຈັ່ງຊັ້ນ. ຖ້າບໍ່ຮັກຢ່າໃຫ້ຄວາມຫວັງ ໜຶ່ງຜົນງານເພງໃນຕອນນີ້. ຈົບຜົນງານເພງນີ້ ກັບເຂົ້າມາພົບກັນໃນຊ່ວງທີສອງຂອງລາຍການຂອງພວກເຮົາ. ຄຳວ່າຮັກ ເຈົ້າຕ້ອງໃຊ້ກັບໃຜຫຼາຍຄົນ ໃຜກໍໜຶ່ງຄົນທີ່ຖືກພິທາຄຳລວງ ເພາະຍັງອ່ອນປະສົບການ ເລີຍຖືກຄຳຫວານຂອງຄົນເຈົ້າຊູ້ ກວ່າຈະຮູ້ ຖືກຜິດຜູ້ກໍຊ້າເກີນໄປ. ກໍຢາກຈະຮູ້ວ່າຮັກແທ້ມີຢູ່ໃສ ຢູ່ໃນຫົວໃຈ ຫຼືຢູ່ໃນຄຳປາຍລິ້ນ ເຈົ້າຄົງກິນແຕ່ນ້ຳຕານ ຄວາມຫວານປຽບປານນ້ຳເຜິ້ງ ຈົນປີເຖິງຈົບຫຼັກສູດຮຽນວິສາມັນ. ຖ້າບໍ່ມີຫົວໃຈ ກໍຢ່າໃຫ້ຄວາມຫວັງ ຈະຮັກຫຼືຊັງ ແຕ່ກໍຍັງມີຄຳວ່າເຈັບ ກັບການທີ່ເຈົ້າງຽບຫາຍໄປ ແອັບ ລາຍ ເຟສ ກໍບໍ່ມີ ສຽງຫົວໃຈດວງນີ້ ທຸກນາທີມີແຕ່ຄວາມຄິດຮອດ. ຢາກຈະຮູ້ວ່າຮັກແທ້ມີຢູ່ໃສ ຢູ່ໃນຫົວໃຈ ຫຼືຢູ່ໃນຄຳປາຍລິ້ນ ເຈົ້າຄົງກິນແຕ່ນ້ຳຕານ ຄວາມຫວານປຽບປານນ້ຳເຜິ້ງ ຈົນປີເຖິງຈົບຫຼັກສູດຮຽນວິສາມັນ. ຖ້າບໍ່ມີຫົວໃຈ ກໍຢ່າໃຫ້ຄວາມຫວັງ ຈະຮັກຫຼືຊັງ ແຕ່ກໍຍັງມີຄຳວ່າເຈັບ ກັບການທີ່ເຈົ້າງຽບຫາຍໄປ ແອັບ ລາຍ ເຟສ ກໍບໍ່ມີ ສຽງຫົວໃຈດວງນີ້ ທຸກນາທີມີແຕ່ຄວາມຄິດຮອດ. ຖ້າບໍ່ມີຫົວໃຈ ກໍຢ່າໃຫ້ຄວາມຫວັງ ຈະຮັກຫຼືຊັງ ແຕ່ກໍຍັງມີຄຳວ່າເຈັບ ກັບການທີ່ເຈົ້າງຽບຫາຍໄປ ແອັບ ລາຍ ເຟສ ກໍບໍ່ມີ. ສຽງຫົວໃຈດວງນີ້ ທຸກນາທີ ມີແຕ່ຄວາມຄິດຮອດ. ຖ້າບໍ່ຮັກກັນຢ່າໃຫ້ຄວາມຫວັງກັນເດີ້ ເພິ່ນບອກວ່າຊັ້ນ. ຢ່າຫຼອກກັນຫຼິ້ນ ຢ່າລວງກັນໄປ ຢ່າເອົານ້ຳຂຸ່ນມາໃສ່ນ້ຳໃສ ເທົ່າໃດມັນກໍບໍ່ໃສ ເພິ່ນບອກວ່າຈັ່ງຊັ້ນເນາະ ມີນັກແຟນລາຍການເນາະ. ຄັນເຈັບແລ້ວຢ່າໄປຊື້ຢາກິນເອງເດີ້. ບໍ່ວ່າພວກເຮົາຈະເປັນໄຂ້ເລັກໆນ້ອຍໆ ບໍ່ວ່າພວກເຮົາຈະຮູ້ສຶກບໍ່ສະບາຍ ເວລາໃດກໍແລ້ວແຕ່ ຢ່າຊື້ຢາກິນເອງ. ຈົ່ງໄປພົບແພດທີ່ໃກ້ບ້ານຂອງພວກເຮົາ ຫຼື ໄປໂຮງໝໍທີ່ໃກ້ບ້ານຂອງພວກເຮົານັ້ນແຫຼະ. ຫຼັງຈາກນັ້ນຈຶ່ງກິນຢາຕາມທີ່ແພດສັ່ງ. ເພື່ອສຸຂະພາບທີ່ດີຂອງພວກທ່ານ, ເພື່ອການປິ່ນປົວທີ່ຖືກຕ້ອງ ແລະ ການໃຊ້ຈ່າຍເງິນຄຳທີ່ເປັນປະໂຫຍດໃຫ້ກັບຕົວຂອງທ່ານເອງ. ທຸກໆພະຍາດສາມາດປິ່ນປົວໃຫ້ຫາຍຂາດໄດ້, ພຽງແຕ່ພວກເຮົາຮູ້ ແລະ ພວກເຮົາຕ້ອງມີວິທີການໃນການປິ່ນປົວທີ່ຖືກຕ້ອງ. ບໍ່ມີອັນໃດທີ່ພວກເຮົາບໍ່ສາມາດແກ້ໄຂໄດ້ ແລະ ບໍ່ມີສິ່ງໃດທີ່ພວກເຮົາຈະຢຸດໄດ້. ເພາະສະນັ້ນ, ການແກ້ໄຂທຸກບັນຫາທີ່ເກີດຂຶ້ນ ແມ່ນການຕັດສິນໃຈຂອງພວກເຮົາເອງ, ເຊັ່ນດຽວກັນກັບການດູແລຮັກສາສຸຂະພາບ. ຖ້າພວກເຮົາຢາກໄດ້ການມີສຸຂະພາບທີ່ດີ, ມັນແມ່ນໜ້າທີ່ຂອງພວກເຮົາທີ່ຈະຕ້ອງໄດ້ຈັດຕັ້ງປະຕິບັດ. ມີນັກແຟນລາຍການທີ່ພວກເຮົາຕິດຄ້າງກັນໄວ້ໃນອາທິດແລ້ວນີ້, ຊຶ່ງພວກເຮົາຈະມາເວົ້າເຖິງການຢູ່ຮ່ວມກັນໃນສັງຄົມຂອງພວກເຮົາ ແລະ ການປະກອບສ່ວນໃນການດູແລຮັກສາສຸຂະພາບ ທີ່ພວກເຮົາເວົ້າກັນຄ້າງໆກັນໄວ້ໃນອາທິດແລ້ວນີ້. ພວກເຮົາສືບເນື່ອງຈາກການກິນອາຫານໃຫ້ຄົບຫ້າໝູ່. ພວກເຮົາຮູ້ບໍ່ວ່າການກິນອາຫານໃນຄົບຫ້າໝູ່ນັ້ນ ມັນຕ້ອງການໃຫ້ພວກເຮົາຕ້ອງເຮັດອັນໃດແດ່? ຖ້າພວກເຮົາຫວນຄືນໄປໃນການຈັດຕັ້ງປະຕິບັດ ຫຼື ພວກເຮົາຫວນຄືນໄປກັບການດຳລົງຊີວິດຂອງພວກເຮົາໃນແຕ່ລະມື້, ພວກເຮົາຊິຮູ້ວ່າພວກເຮົາເຮັດອີ່ຫຍັງແດ່. ຊຶ່ງໃນການເຄື່ອນໄຫວຂອງຄົນຄົນໜຶ່ງ ຫຼື ການຈັດຕັ້ງປະຕິບັດວຽກງານໃດໜຶ່ງນັ້ນ, ມັນຫາກບໍ່ແມ່ນຄົນອື່ນຈະເປັນຄົນກຳນົດ, ມັນແມ່ນການກຳນົດ ແລະ ມັນແມ່ນການເຄື່ອນໄຫວຂອງຄົນຄົນນັ້ນ, ນັ້ນກໍຄືໂຕຂອງເຮົາເອງ. ຢາກໃຫ້ທັງມິດຮັກແຟນລາຍການຂອງພວກເຮົາ, ພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາໝົດທຸກຄົນເຂົ້າໃຈນຳກັນວ່າ ການອອກກຳລັງກາຍນັ້ນ ບໍ່ພຽງແຕ່ເປັນການພັກຜ່ອນ, ບໍ່ພຽງແຕ່ເປັນການເຄື່ອນໄຫວໃນຮ່າງກາຍຂອງເຮົາ, ມັນເປັນການສ້າງພູມຄຸ້ມກັນໃຫ້ກັບຮ່າງກາຍຂອງຄົນເຮົາອີກຕ່າງຫາກເນາະ ມິດຮັກແຟນລາຍການເນາະ. ເພາະສະນັ້ນຈຶ່ງຢາກໃຫ້ພວກເຮົາໝົດທຸກຄົນນີ້ຕັດສິນໃຈ ແລະ ກະພ້ອມກັນເຄື່ອນໄຫວນຳກັນວ່າ ພວກເຮົາຈະປະຕິບັດໂຕຄືແນວໃດໃນການອອກກຳລັງກາຍທຸກໆມື້ ທັງເຊົ້າ ແລະ ແລງ ຈັ່ງຊີ້ນະເນາະ. ຖ້າບໍ່ໄດ້ຕອນແລງກໍໃຫ້ເປັນຕອນເຊົ້າ. ນີ້ເພິ່ນບອກວ່າການອອກກຳລັງກາຍຂອງພວກເຮົາ ມັນແມ່ນໜ້າທີ່ຂອງເຮົາທີ່ຈະຕ້ອງໄດ້ຈັດຕັ້ງປະຕິບັດ. ເມື່ອພວກເຮົາອອກກຳລັງກາຍແລ້ວ, ພວກເຮົາຈຶ່ງມາເວົ້າເຖິງການກິນ. ອາຫານການກິນກໍເປັນສ່ວນທີ່ມີຄວາມໝາຍຄວາມສຳຄັນໃນການດຳລົງຊີວິດ ແລະ ການຢູ່ຂອງຄົນເຮົາ. ນອກຈາກການກິນແລ້ວ, ພວກເຮົາກໍເວົ້າເຖິງການພັກຜ່ອນ. ໃນສາມອົງປະກອບນີ້ ພວກເຮົາບໍ່ສາມາດຕັດແຍກອອກຈາກກັນໄດ້, ເພິ່ນບອກວ່າຈັ່ງຊີ້. ເພາະສະນັ້ນພວກເຮົາຈຶ່ງວ່າ ການມີຊີວິດທີ່ດີ ຫຼື ການມີສຸຂະພາບທີ່ດີຂອງຄົນຄົນໜຶ່ງນີ້ ມັນຈະຕ້ອງພ້ອມທັງສາມອົງປະກອບນີ້ໄປພ້ອມໆກັນ. ພວກເຮົາຈຶ່ງສາມາດເວົ້າໄດ້ວ່າ ເຮົາມີສຸຂະພາບທີ່ດີໄດ້, ເຮົາມີສຸຂະພາບຮ່າງກາຍທີ່ສົມບູນ, ເຮົາມີສຸຂະພາບຈິດໃຈທີ່ແຂງແຮງ, ເຮົາມີສຸຂະພາບສັງຄົມທີ່ລ່າເລີງແຈ່ມໃສ, ຈຶ່ງຄ່ອຍເອົາມາເປັນອົງປະກອບຂອງການມີສຸຂະພາບທີ່ດີ ຕາມນິຍາມຂອງອົງການຈັດຕັ້ງສາກົນທີ່ວ່າໄວ້. ພວກເຮົາລອງຄິດເບິ່ງວ່າ ຖ້າວ່າພວກເຮົາຫາກພິການໃນສ່ວນໃດສ່ວນໜຶ່ງ, ພວກເຮົາຊິອອກກຳລັງກາຍໄດ້ເປັນປົກກະຕິບໍ່? ອັນນີ້ແອໄດ້ຍົກຕົວຢ່າງໃຫ້ຟັງ ຫຼືວ່າພວກເຮົາຍົກຕົວຢ່າງກັນຂຶ້ນເພື່ອສົນທະນາກັນ, ເພື່ອແລກປ່ຽນປະສົບການນຳກັນ. ພວກເຮົາຢາກອອກແຮງງານໃນສ່ວນນີ້, ບັງເອີນແຂນເຮົາພັດບໍ່ມີແຂນໜຶ່ງ, ແລ້ວຊິອອກກຳລັງກາຍໄດ້ຈັ່ງໃດໃນສ່ວນທີ່ມັນໄປ? ແຕ່ຢ່າງໜ້ອຍໃນສ່ວນນັ້ນທີ່ມັນຫາຍໄປ, ມັນກໍຍັງມີອີກສ່ວນໜຶ່ງທີ່ພວກເຮົາພາກັນເຄື່ອນໄຫວ. ນັ້ນກໍເປັນການອອກກຳລັງກາຍ, ແຕ່ການຈະໄດ້ມາເຊິ່ງສຸຂະພາບສົມບູນນັ້ນ ມັນກໍບໍ່ເກີດຂຶ້ນ. ສະນັ້ນພວກເຮົາຈຶ່ງເວົ້າວ່າ ການມີສຸຂະພາບຮ່າງກາຍທີ່ສົມບູນນັ້ນ ແມ່ນປາສະຈາກການພິການສ່ວນໃດສ່ວນໜຶ່ງຂອງຮ່າງກາຍ ເປັນສ່ວນໃດສ່ວນໜຶ່ງຈັ່ງຊີ້ນະ. ແຕ່ເຖິງແນວໃດກໍຕາມ, ພວກເຮົາກໍສາມາດເຮັດໄດ້ ເພື່ອໃຫ້ສຸຂະພາບຂອງເຮົາທີ່ແຂງແຮງນະ. ການມີສຸຂະພາບຮ່າງກາຍທີ່ແຂງແຮງນີ້ ບໍ່ແມ່ນການມີສຸຂະພາບທີ່ສົມບູນເນາະ ມິດຮັກແຟນລາຍການເນາະ. ເພາະສະນັ້ນພວກເຮົາຈຶ່ງຄ່ອຍແຍກກັນໃຫ້ມັນມີຄວາມເຂົ້າໃຈ, ໃຫ້ມັນມີຄວາມກະຈ່າງແຈ້ງຂອງການມີສຸຂະພາບທີ່ດີ, ການມີສຸຂະພາບທີ່ສົມບູນ, ການມີສຸຂະພາບທີ່ແຂງແຮງ. ອັນນີ້ພວກເຮົາຕ້ອງໄດ້ແຍກ, ພວກເຮົາຕ້ອງມີຄວາມເຂົ້າໃຈຢ່າງຈະແຈ້ງ. ຊັ້ນພວກເຮົາຈຶ່ງຈະຢູ່ໄດ້ໃນການຢູ່ໃນສັງຄົມນີ້ ເພື່ອໃຫ້ທຸກຄົນໄດ້ຍອມຮັບ. ເພາະສະນັ້ນພວກເຮົາຈຶ່ງເວົ້າວ່າ ເຮັດຈັ່ງໃດໃນການປ້ອງກັນພະຍາດທີ່ຈະເກີດຂຶ້ນ, ຊຶ່ງແອນ້ອຍຈະນຳມາເວົ້າໃຫ້ກັບມິດຮັກແຟນລາຍການໄດ້ຟັງກັນ ຫຼືວ່າພວກເຮົາມາສົນທະນາກັນໃນມື້ນີ້ນະ. ເພື່ອມິດຮັກແຟນລາຍການໄດ້ຟັງກັນໄປແລ້ວ, ເພື່ອຢາກຈະມີຄວາມຄິດຄວາມເຫັນ ຫຼືວ່າຢາກຈະແລກປ່ຽນສົນທະນາ ກໍສາມາດໂທກັນເຂົ້າມາໄດ້. ແຕ່ໂທເຂົ້າມາໃນຕອນນີ້ ແອນ້ອຍບອກວ່າຖ້າຮັບສາຍແລ້ວຕ້ອງສົນທະນາກັນກ່ຽວກັບການດູແລຮັກສາສຸຂະພາບເນາະ ມິດຮັກແຟນລາຍການເນາະ. ເພາະສະນັ້ນຈຶ່ງວ່າການມີສຸຂະພາບທີ່ດີນັ້ນ ພວກເຮົາຈະຕ້ອງໄດ້ເຮັດອັນໃດແດ່? ຫຼາຍຄົນຫຼາຍແນວຄິດ, ຫຼາຍຄົນຫຼາຍປະຕິບັດ, ຫຼາຍຄົນຫຼາຍມີສະພາບແວດລ້ອມແຕກຕ່າງກັນ. ເພາະສະນັ້ນເມື່ອສະພາບແວດລ້ອມມັນແຕກຕ່າງກັນ, ເມື່ອຫຼາຍຄົນຕ່າງຫຼາຍຄວາມຄິດ, ເມື່ອຫຼາຍຄົນຕ່າງມີການເຄື່ອນໄຫວ, ເມື່ອຫຼາຍຄົນຕ່າງມີອັນໃດເປັນຂອງໃຜຂອງມັນ ເປັນຂອງຕົວເອງຄືຈັ່ງຊີ້ ແລ້ວພວກເຮົາຊິໃຫ້ມັນມີເປັນອັນໜຶ່ງອັນດຽວກັນ ມັນເປັນໄປໄດ້ຍາກ. ແຕ່ໃນທາງຈັດຕັ້ງປະຕິບັດ ໝາຍຄວາມແມ່ນພວກເຮົາສາມາດເລືອກປະຕິບັດໄດ້, ຊຶ່ງໃນການເລືອກປະຕິບັດນັ້ນແມ່ນປະຕິບັດຕາມທິດທາງ ແລະ ກໍປະຕິບັດຕາມທິດນຳຂອງການໃຫ້ຄວາມຮູ້, ການໃຫ້ຂໍ້ມູນຂ່າວສານ. ພຽງເທົ່ານີ້ແມ່ນພວກເຮົາກໍຈະໄດ້ການມີສຸຂະພາບທີ່ດີຮ່ວມກັນໃນສັງຄົມ, ເພິ່ນບອກວ່າຈັ່ງຊັ້ນນະ. ເພາະສະນັ້ນລະຈຶ່ງວ່າ ແອນ້ອຍຢາກຈະສະເໜີໃຫ້ກັບມິດຮັກແຟນລາຍການພວກເຮົານັ້ນ ຮູ້ຫຼັກການໃນການປະຕິບັດອະນາໄມສາມສະອາດ, ໂດຍສະເພາະແມ່ນການປ້ອງກັນ ແລະ ການຄວບຄຸມພະຍາດໄຂ້ຫວັດທີ່ຈະເກີດຂຶ້ນ. ຊ່ວງນີ້ມັນຈະເກີດຂຶ້ນ ທີ່ພວກເຮົາເວົ້າວ່າລູກເຮົາໄອ, ລູກເຮົາເຈັບປອດຈັ່ງຊີ້ນີ້ນະ. ຄັນເວົ້າງ່າຍໆກໍຄືການປ້ອງກັນພະຍາດອັກເສບປອດຮຸນແຮງເນາະ ຫຼືວ່າອັກເສບລະບົບຫາຍໃຈຮຸນແຮງ ທີ່ມັນມັກເກີດຂຶ້ນກັບລູກກັບຫຼານຂອງພວກເຮົາ. ຊັ້ນພວກເຮົາຈະເຮັດແນວໃດໃນການປ້ອງກັນພະຍາດອັກເສບປອດ ຫຼືວ່າອັກເສບລະບົບຫາຍໃຈຮຸນແຮງໃຫ້ກັບລູກກັບຫຼານຂອງພວກເຮົານີ້ໄດ້ໃນຊ່ວງນີ້? ຫຼັກການອັນຫຼັກໆ ມິດຮັກແຟນລາຍການ ເຮັດແນວໃດກໍເຮັດ, ຖ້າອາກາດມັນເຢັນ ຢ່າອາບນ້ຳເຢັນໃຫ້ກັນກັບລູກ. ເຮົາຈະອາບນ້ຳໃຫ້ກັບລູກນ້ອຍຂອງພວກເຮົາ ຫຼື ຫຼານຂອງພວກເຮົາທີ່ມີອາຍຸຕ່ຳກວ່າ 5 ປີລົງມານີ້ນະ. ໂດຍຫຼັກການລວມແລ້ວເພິ່ນບອກວ່າ ຖ້າພວກເຮົາຍັງຈື່ໄດ້ແຕ່ກ່ອນປູ່ຍ່າຕາຍາຍຂອງພວກເຮົານີ້ ພວກເຮົາຍັງຊິຈື່ໄດ້. ເພິ່ນບອກວ່າ ອາບນ້ຳໃຫ້ລູກນີ້ ມັນຕ້ອງອາບນ້ຳກ່ອນຕາເວັນຕົກດິນ ເພິ່ນບອກວ່າຈັ່ງຊີ້ນີ້ນະເນາະ. ຄ່ຳແລ້ວນີ້ຢ່າບໍ່ອາບ ເພິ່ນວ່າຈັ່ງຊັ້ນເດ້. ຄ່ຳແລ້ວນີ້ບໍ່ພາໄປອາບນ້ຳໃຫ້ກັບລູກນະ ເພິ່ນບອກວ່າຊັ້ນ. ມັນມີອັນໃດ ເພິ່ນວ່າມັນມີຜີມີສາງ ເພິ່ນວ່າຊີ້ໂກ ຄັນເຮົາຊິຈື່ໄດ້ຫັ້ນນະເນາະ. ອັນນີ້ນີ້ແຫຼະ ເພິ່ນຈຶ່ງວ່າເວລາເຮົາອາບນ້ຳໃຫ້ກັບລູກນີ້ ຕ້ອງອາບທີ່ຕາເວັນມັນຍັງບໍ່ທັນຕົກດິນ ເພິ່ນວ່າຊັ້ນ. ກະຊິແມ່ນປະມານ 4 ຫາ 5 ໂມງນີ້ລະ ພວກເຮົາຄວນຈະອາບນ້ຳອາບໃນໃຫ້ກັບລູກ ຫຼືວ່າໃຫ້ເດັກນ້ອຍຕ່ຳກວ່າ 5 ປີລົງມານີ້ ເພື່ອໃຫ້ເຂົາເຈົ້ານັ້ນຍັງມີຄວາມອົບອຸ່ນ ອາກາດມັນກະຍັງມີຄວາມອົບອຸ່ນ ອາກາດມັນກະຍັງມີແສງແດດ ວ່າຈັ່ງຊັ້ນຊະເນາະ ມັນຍັງມີແສງແດດ. ພວກເຮົາກໍອາບໃຫ້ລູກກັບຫຼານໃນຕອນນີ້. ອັນສຳຄັນທີ່ສຸດໃນຊ່ວງນີ້ ເດັກນ້ອຍ ຫຼືວ່າລູກຫຼານຂອງພວກເຮົານີ້ ກຳລັງໄປຫຼິ້ນ ກຳລັງຍ່າງຫັ້ນຍ່າງນີ້ ກຳລັງເຮັດນັ້ນເຮັດນີ້ ກຳລັງຫຼິ້ນກັບຂອງຫຼິ້ນຢູ່ນຳເຮືອນນຳຊານອີ່ຫຍັງຕ່າງໆ ພວກເຮົາກໍມາອາບນ້ຳໃຫ້ນະ. ຖ້າເຮົາອາບນ້ຳໃຫ້ຕອນນີ້ ພວກເຮົາມາດູແລເດັກໃນຕອນນີ້ ພວກເຮົາກໍຊິປາສະຈາກການຍຸງຊິມາກັດລູກກັດຫຼານຂອງພວກເຮົາ. ມັນກໍເຊັ່ນດຽວກັນ ເພາະວ່າເປັນໄລຍະຊ່ວງທີ່ຍຸງມັນອອກຫາກິນ. ຄັນເວົ້າໄປລະ ແມ່ນຕາເວັນຄ້າຍຄ່ຳຍາມແລງຈັ່ງຊີ້ ຍຸງມັນຈະອອກມາເພື່ອມາ ແມ່ນຫຍັງເພິ່ນວ່າ ຊອກຫາກິນ. ຄັນເວົ້າໄປແລ້ວ ຖ້າຫາກວ່າຍຸງຫຼາຍ ມັນກໍຈະແມ່ນອອກໃນຕອນນີ້ ໃກ້ຕາເວັນຄ້າຍຄ່ຳຈັ່ງຊີ້ ຍຸງຫຼາຍມັນກໍຈະອອກມາ. ຖ້າວ່າພວກເຮົາໄປດູແລລູກ ດູແລຫຼານຂອງພວກເຮົານະ ຍຸງມັນກໍຈະບໍ່ໄດ້ມາກັດ ແມ່ນບໍ່? ເພາະສະນັ້ນມັນເປັນເວລາທີ່ພວກເຮົາຈະຕ້ອງໄດ້ເອົາໃຈໃສ່ໃນການດູແລລູກຫຼານຂອງພວກເຮົາ ເພື່ອໃຫ້ເຂົາເຈົ້າມີສຸຂະພາບດີຕາມຊ່ວງເວລາ. ຊຶ່ງໃນຄວາມຮັບຜິດຊອບນີ້ ຄົນໃນຄອບຄົວຂອງພວກເຮົາອາດຈະເປັນຄົນໃດຄົນໜຶ່ງທີ່ຈະຕ້ອງໄດ້ດູແລ, ບໍ່ເປັນແມ່ກໍອາດຈະເປັນເອື້ອຍເປັນອ້າຍ, ເປັນພໍ່ຕູ້ແມ່ຕູ້, ເປັນຜູ້ຫຼັກຜູ້ໃຫຍ່ຢູ່ໃນຄອບຄົວຂອງພວກເຮົາຫັ້ນ ເປັນຄົນດູແລ. ເຮັດແນວໃດໃນການອາບຈັ່ງຊີ້ ເວລານຸ່ງ ອັນສຳຄັນແມ່ນການໃສ່ເສື້ອຜ້າ, ນ້ຳທີ່ພວກເຮົາໃຊ້ ເສື້ອຜ້າທີ່ສວມໃສ່ຍາມແລງຈັ່ງຊີ້ ໃຫ້ລູກຫຼານຂອງພວກເຮົານີ້ໄດ້ໃສ່ເສື້ອທີ່ຫຸ້ມຜິວໜັງ, ນຸ່ງໂສ້ງນຸ່ງເສື້ອທີ່ສາມາດຫຸ້ມຫໍ່ຮ່າງກາຍໄດ້. ນັ້ນກໍຄືເສື້ອແຂນຍາວ, ໂສ້ງຂາຍາວຈັ່ງຊີ້ ເຫຼົ່ານີ້ເປັນຕົ້ນ. ເພື່ອໃຫ້ ໜຶ່ງມາກໍແມ່ນເພື່ອປ້ອງກັນຍຸງກັດ, ສອງມາກໍແມ່ນສ້າງຄວາມອົບອຸ່ນໃຫ້ກັບຮ່າງກາຍຂອງລູກຫຼານຂອງພວກເຮົາ. ເມື່ອຮ່າງກາຍອົບອຸ່ນ, ລູກຫຼານຂອງພວກເຮົາກໍຈະສ້າງພູມຄຸ້ມກັນ, ສາມາດປາສະຈາກການເປັນພະຍາດອັກເສບປອດໄດ້ ຈັ່ງຊີ້ນະ. ປ້ອງກັນບໍ່ໃຫ້ຍຸງມາກັດ. ພວກເຮົາກໍສາມາດປ້ອງກັນໄດ້ການເປັນໄຂ້ເລືອດອອກ. ໄຂ້ເລືອດອອກເກີດຈາກການທີ່ຍຸງກັດເທົ່ານັ້ນ. ຖ້າຫາກວ່າຍຸງບໍ່ກັດຄົນເຮົາແລ້ວ, ເຮົາກໍຈະບໍ່ເປັນໄຂ້ເລືອດອອກ. ເພາະສະນັ້ນຈະເຮັດແນວໃດໃນການປະຕິບັດໃນການດູແລຮັກສາສຸຂະພາບຂອງລູກຂອງຫຼານຂອງພໍ່ແມ່ປະຊາຊົນບ້ານເຮົາຂອງພວກເຮົາ? ມັນຈຶ່ງເປັນໜ້າທີ່ຂອງພວກເຮົາເບິດທຸກຄົນຢູ່ຈັ່ງຊີ້ ນຳເປັນທາງແຟນລາຍການເນາະ. ຝາກໄວ້ໃຫ້ກັບພວກເຮົາໃນການປະຕິບັດ ໂດຍສະເພາະແມ່ນການສ້າງຄວາມເຂົ້າໃຈໃນການດູແລຮັກສາສຸຂະພາບລູກຫຼານຂອງພວກເຮົາໃນຊ່ວງປາຍຝົນ, ຄັນເວົ້າແລ້ວແມ່ນປາຍຝົນຕົ້ນໜາວຂອງພວກເຮົາຄືຈັ່ງຊີ້. ໃນຊ່ວງນີ້ແມ່ນຊ່ວງລະດູໜາວທີ່ກຳລັງເກີດຂຶ້ນເນາະ ກັບມິດຮັກແຟນລາຍການຂອງພວກເຮົາ. ໃຫ້ກັບມິດຮັກແຟນລາຍການຂອງພວກເຮົາໄດ້ມີຄວາມເຂົ້າໃຈ ແລະ ມີຄວາມຮູ້ເຖິງ ເອົາໃຈໃສ່ ຢາກໃຫ້ມີຄວາມເຂົ້າໃຈກະຈ່າງແຈ້ງນີ້ແຫຼະເນາະ ວ່າພວກເຮົາຊິເຮັດຈັ່ງໃດດູແລລູກຫຼານຂອງພວກເຮົານີ້ນະ. ບາງຄົນນີ້ເຮັດດີໂພດ ກະເອົາແທ້ເອົາວ່າ ຈົນບໍ່ວ່າຈັ່ງຊີ້ກະຊິບໍ່ໄດ້ເນາະ. ເພາະວ່າເດັກນ້ອຍນີ້ ຕັ້ງແຕ່ເກີດມາ 0 ມື້ ຫາ 5 ປີ ເພິ່ນບອກວ່າຈັ່ງຊັ້ນ ແມ່ນໄລຍະທີ່ລາວສ້າງພູມຄຸ້ມກັນ. ແຕ່ເມື່ອໃດກໍຕາມ ເດັກນ້ອຍ 2 ປີຂຶ້ນໄປ ລາວຈະສ້າງພູມຄຸ້ມກັນດ້ວຍໂຕຂອງລາວເອງນະ ມິດຮັກແຟນລາຍການເນາະ ພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ. ເພາະສະນັ້ນ ລູກຫຼານຂອງພວກເຮົາທີ່ເກີດຕັ້ງແຕ່ມື້ເກີດມາຈົນຮອດ 2 ປີນີ້ນະ ຄື 24 ເດືອນນີ້ນະ ມັນຈະຕ້ອງໄດ້ຮັບການສັກຢາກັນພະຍາດຄົບເນາະ ມັນຕ້ອງຄົບ ເພາະວ່າເມື່ອລາວຄົບຢູ່ແລ້ວ ກາຍ 2 ປີຂຶ້ນໄປ ລາວຈະສ້າງພູມຄຸ້ມກັນຂອງລາວດ້ວຍໂຕຂອງລາວເອງ. ຊຶ່ງຕັ້ງແຕ່ 0 ມື້ຫາ 2 ປີນີ້ ແມ່ນພູມຄຸ້ມກັນທີ່ລາວມີ ແມ່ນລາວໄດ້ຮັບຈາກແມ່ຂອງລາວ ພໍ່ຂອງລາວທີ່ໃຫ້ໄວ້ ເພິ່ນບອກວ່າຈັ່ງຊີ້ເນາະ ໃນທາງການແພດ. ກາຍ 2 ປີຂຶ້ນໄປແລ້ວ ແມ່ນລາວສ້າງພູມຄຸ້ມກັນດ້ວຍໂຕຂອງລາວເອງ. ເພາະສະນັ້ນ ເມື່ອເດັກໄດ້ 2 ປີຂຶ້ນໄປ ພວກເຮົາຊິສັງເກດເຫັນວ່າເດັກນີ້ມັນຊິມີ ອາດຊິມີໄຂ້ ມີເຈັບຫັ້ນເຈັບນີ້ ອອດໆແອດໆຢູ່ເລື້ອຍໆເນາະ. ໂດຍລອງສັງເກດເບິ່ງລູກຫຼານຂອງພວກທ່ານ ຫຼືວ່າພວກທ່ານລອງຫວນຄືນກັບການລ້ຽງລູກ ຫຼືວ່າລ້ຽງຫຼານຂອງພວກທ່ານດ້ວຍໂຕຂອງທ່ານເອງ ວ່າລູກເຮົານີ້ພໍໄດ້ 2 ປີຂຶ້ນໄປ 3 ປີຂຶ້ນໄປແລ້ວ ມັນເປັນຫຍັງຈຶ່ງມັກເປັນໄຂ້ ມັນເປັນຫຍັງຈຶ່ງເຈັບອອດໆແອດໆ ເປັນຫຍັງຄ່ອຍໄດ້ໄປພົບແພດ ຈຶ່ງຄ່ອຍໄດ້ໄປພົບໝໍຢູ່ເລື້ອຍໆນະ. ອັນນັ້ນແມ່ນການສ້າງພູມຄຸ້ມກັນຂອງລູກຂອງຫຼານຂອງພວກເຮົານະ. ເພາະວ່າຕັ້ງແຕ່ 0 ມື້ຫາ 2 ປີນີ້ ແມ່ນເພິ່ນບອກວ່າມັນແມ່ນພູມຄຸ້ມກັນທີ່ໄດ້ຮັບໄປຈາກຜູ້ປົກຄອງ ກໍຄືພໍ່ແມ່ຂອງພວກເຮົານີ້ໃຫ້ໄປນະ ໃຫ້ລາວໃນການສ້າງ ແລະ ໃຫ້ລາວເກີດຂຶ້ນມາ. ຈາກນັ້ນລາວໃຫຍ່ຂຶ້ນມາແລ້ວ ລາວກໍຈະສ້າງພູມຄຸ້ມກັນດ້ວຍໂຕຂອງລາວເອງ ຈາກກຳມະພັນທີ່ຖ່າຍທອດໃຫ້ເນາະ ມີທັບກັນແລະກັນເນາະ. ເພາະສະນັ້ນຈຶ່ງວ່າລູກຫຼານຂອງພວກເຮົາ ຖ້າຫາກວ່າມັນມີການເຈັບເປັນ ເວລາໃດກໍແລ້ວແຕ່ ຢ່າຊື້ຢາກິນເອງ ຈົ່ງພາໄປພົບແພດ. ເມື່ອພວກເຮົາໄປພົບແພດແລ້ວ ພວກເຮົາຊິຮູ້ວ່າລູກຂອງເຮົາຫັ້ນເປັນແນວໃດ ເປັນພະຍາດຫຍັງ ແລະ ທ່ານໝໍ ແພດໝໍເພິ່ນກໍຈະໃຫ້ຢາປິ່ນປົວ ແລ້ວພວກເຮົາຈຶ່ງໃຫ້ຢາປິ່ນປົວໃຫ້ກັບລູກກັບຫຼານຂອງພວກເຮົາ ຕາມທີ່ແພດໝໍສັ່ງ. ເວົ້າມາຮອດນີ້ ມີທາງແຟນລາຍການຢາກຈະເຕືອນເຂົ້າໄປອີກໜ້ອຍໜຶ່ງ ຫຼືວ່າຢາກຢ້ຳໃຫ້ພວກເຮົາເຂົ້າໃຈວ່າ ການປິ່ນປົວທີ່ແພດໝໍເພິ່ນໄດ້ໃຫ້ຢາປິ່ນປົວໄປນີ້ ຫຼາຍຄົນເນາະ ມີທາງແຟນລາຍການເນາະ ຫຼາຍຄົນ ຫຼືວ່າຫຼາຍບ່ອນ ຂ້າພະເຈົ້ານັບວ່າເກືອບ 100 ສ່ວນ 100 ພຸ້ນລະ ເວລາໃຫ້ຢາລູກໄປແລ້ວນີ້ນະ ທ່ານໝໍບອກວ່າໃຫ້ກິນເຊົ້າສວຍແລງເດີ ວ່າຊີ້ນະ. ເຮົາກໍໃຫ້ມື້ເຊົ້າ ມື້ສວຍ ມື້ແລງ. ບາງຄົນກໍໃຫ້ແຕ່ມື້ເຊົ້າ ລືມໄປມື້ສວຍ ບອກວ່າແມ່ເອົາຢາໃຫ້ລູກເຮົາກິນແດ່ເດີ ຈັ່ງຊີ້ນະເນາະ. ພັດບໍ່ເອົາໃຫ້ ລືມໄປໃຫ້ມື້ແລງ ຈັ່ງຊີ້. ຍິ່ງໄປກວ່ານັ້ນ ອັນນີ້ເອົາແທ້ໆ ທ່ານໝໍໃຫ້ຢາໄປ 5 ມື້ ແຕ່ໃຫ້ລູກເຮົາກິນໄປແລ້ວ 2 ມື້ມັນເຊົາ ເຮົາເຊົາໃຫ້ຢາຕໍ່ ຈັ່ງຊີ້ນະ. ເຮົາລະບໍ່ເອົາໃຫ້ ຫຼາຍຄົນຈະບໍ່ປິ່ນປົວລູກເນາະ ບ່າວແກ້ວເນາະ. ເອົາ ມັນເຊົາແລ້ວເດ້ ວ່າຊັ້ນ ກໍບໍ່ໃຫ້ມັນກິນ ເອົາໄວ້ໃຫ້ມັນກິນເທື່ອໜ້າ ວ່າຊັ້ນນະ. ອັນນີ້ເປັນການຜິດພາດເດີ ທີ່ທັກແຟນລາຍການເດີ ຈຳກັນໄວ້. ຖ້າວ່າທ່ານໝໍໃຫ້ຢາ 5 ມື້ ຫຼືໃຫ້ຢາ 3 ມື້ ຕ້ອງໃຫ້ກິນໃຫ້ໝົດ ເຖິງວ່າລູກເຮົາຈະເຊົາໄປແລ້ວກໍຕາມເນາະ. ຢານັ້ນຈະຊ່ວຍໄປສ້າງສະສົມ ແລ້ວຢານັ້ນຈະໄປປິ່ນປົວ ຢານັ້ນຈະໄປຂ້າເຊື້ອພະຍາດທີ່ມີຢູ່ໃນຮ່າງກາຍຂອງພວກເຮົາຫັ້ນ ໃຫ້ມັນຕາຍ ໃຫ້ມັນໝົດ ແລະ ໃຫ້ມັນອອກຈາກຮ່າງກາຍຂອງພວກເຮົາ. ແລ້ວພວກເຮົາໃຫ້ໄປແຕ່ ເພິ່ນໃຫ້ຢາໄປ 3 ມື້ ໃຫ້ໄປມື້ໜຶ່ງ ຫຼືໃຫ້ກິນຄາບໜຶ່ງ ມັນເຊົາລະຢ່າ ຖ້າມັນເປັນອີກຈັ່ງເອົາໃຫ້ອີກ ຈັ່ງຊີ້ຫັ້ນນະ. ອັນນີ້ແມ່ນການປິ່ນປົວທີ່ບໍ່ຖືກຕ້ອງຕາມທີ່ແພດໝໍສັ່ງ. ບໍ່ແມ່ນແທ້ແພດໝໍປິ່ນປົວບໍ່ຖືກໃດເນາະ. ເພາະສະນັ້ນແຫຼະ ພວກເຮົາຈຶ່ງຄ່ອຍທວນຄືນ ຫຼືຢາກໃຫ້ພວກເຮົານີ້ທົບທວນຄືນໃນການດູແລຮັກສາສຸຂະພາບລູກຫຼານຂອງພວກເຮົາ ຫຼືຕົວຂອງພວກເຮົາເອງກໍເຊັ່ນດຽວກັນເນາະ. ອັນນີ້ພວກເຮົາຊິຖືເບົາຫຼາຍກໍຊິບໍ່ໄດ້. ຜ່ານມາມັນກໍອາດຈະດີເນາະ ແຕ່ຖ້າເປັນພະຍາດບາງອັນທີ່ເປັນພະຍາດຊຶມເຊື້ອ ບາງອັນທີ່ເປັນພະຍາດທີ່ຮ້າຍແຮງ ທີ່ພວກເຮົາບໍ່ສາມາດດູແລໃນໄລຍະທີ່ມັນເກີດຂຶ້ນໄລຍະທີສອງໄດ້ ຈັ່ງຊີ້ນະ ພວກເຮົາຊິເຮັດແນວໃດ? ຍິ່ງໄປກວ່ານັ້ນ ການກິນຢາທີ່ບໍ່ໄປຕາມທີ່ທ່ານໝໍສັ່ງຊີ້ ມັນກໍຈະເຮັດໃຫ້ມີການດື້ຢາ. ເມື່ອລູກຂອງເຮົາເປັນພະຍາດໃນມື້ນີ້ ກິນຢາເທື່ອນີ້ເຊົາ ແຕ່ໃນເທື່ອຕໍ່ມາລະກິນຢາອັນນີ້ກໍບໍ່ເຊົາ ຊຶ່ງມັນເກີດຂຶ້ນກັບການບອກເລົ່າທີ່ພວກເຮົາໄປພົບທ່ານໝໍ. ລູກເຮົາເປັນໄຂ້ອາທິດແລ້ວນີ້ ກິນຢານີ້ກໍຍັງເຊົາ ບາດທິດນີ້ເອົາຢານີ້ໃຫ້ກິນ ບໍ່ເຊົາ ເພິ່ນບອກວ່າຈັ່ງຊັ້ນເນາະ. ອັນນີ້ໃຫ້ພວກເຮົາລອງໄປຄິດເບິ່ງວ່າ ການດູແລຮັກສາສຸຂະພາບລູກຫຼານຂອງພວກເຮົາ ຫຼືວ່າການເບິ່ງແຍງສຸຂະພາບຂອງພວກເຮົານີ້ ພວກເຮົາໄດ້ເປັນເຈົ້າການແລ້ວບໍ່ ຫຼືວ່າໄດ້ເຮັດໜ້າທີ່ຂອງພວກເຮົາພຽງພໍແລ້ວບໍ່? ຖ້າວ່າຍັງບໍ່ພຽງພໍ ຈົ່ງໄດ້ຫວນຄືນ ແລະກະປະຕິບັດໃຫ້ເປັນນິໄສຂອງພວກເຮົາໃນຕໍ່ໄປເນາະ, ໂດຍສະເພາະແມ່ນການປິ່ນປົວ ການດູແລຮັກສາສຸຂະພາບປາຍຝົນຕົ້ນໜາວຂອງພວກເຮົາຄືຈັ່ງຊີ້, ໂດຍສະເພາະແມ່ນການດູແລພະຍາດອັກເສບປອດຮຸນແຮງຂອງພວກເຮົານີ້ ຫຼືວ່າອັກເສບລະບົບຫາຍໃຈຂອງພວກເຮົານີ້ ແລະພວກເຮົາຈຶ່ງຊິສາມາດປ້ອງກັນໄດ້. ທັງໝົດນີ້ແມ່ນການປະຕິບັດຫຼັກການອະນາໄມສາມສະອາດຂອງພວກເຮົາ. ເອົາລະ ມິດຮັກແຟນລາຍການ, ຕອນນີ້ປ່ຽນບັນຍາກາດຈັກສອງຜົນງານເພງທີ່ມິດຮັກແຟນລາຍການຂໍກັນເຂົ້າມາໄວ້. ຂໍໂທດກັບສາຍທີ່ບໍ່ໄດ້ຮັບເນາະ, ດຽວໜ້ອຍດຽວມີອັນອື່ນໆບອກເລົ່າເກົ່າກາຍສູ່ກັນຟັງ. ແນວໃດກໍແລ້ວແຕ່ ເພິ່ນບອກວ່າເທວະດາຟ້າເອີຍ ວ່າຊັ້ນ, ຈາກສາວໝວຍຫຼັກ 52 ແດ່ ຂໍກັນເຂົ້າມາ. ສຳລັບຜົນງານເພງນີ້ ມອບໃຫ້ອີ່ແມ່ທີ່ກຳລັງຟັງລາຍການຢູ່ ແລະ ອ້າຍນ້ອຍແດ່ ອ້າຍແກ້ວແດ່ ເໝິດທຸກຄົນທີ່ກຳລັງຟັງລາຍການປັດຈຸບັນນີ້ ເທວະດາຟ້າເອີຍ. ແລະ ຜົນງານເພງທີສອງ ເພິ່ນບອກວ່າ ຮັກແທ້ຫຼືແກ້ເຫງົາ ວ່າຊັ້ນເນາະ, ຮັກແທ້ຫຼືແກ້ເຫງົາ ຈາກສາວຄາບ້ານນ້ອຍແດ່ ມອບໃຫ້ທາງບ່າວເປີ້ນເດີ ເພິ່ນວ່າຊັ້ນເດີ. ຂອບໃຈທີ່ບ່າວແດງທີ່ມອບຜົນງານເພງຫວ່າງກີ້ນີ້ໃຫ້ ເພິ່ນວ່າຈັ່ງຊັ້ນເນາະ, ທາງສາວຄາຝາກມາ ແລະ ກໍມອບຜົນງານເພງນີ້ໝົດທຸກຄົນເຊັ່ນດຽວກັນ. ສອງຜົນງານເພງໃນຕອນນີ້ ເທວະດາຟ້າເອີຍ ແລະ ກະ ຮັກແທ້ຫຼືແກ້ເຫງົາ ສອງຜົນງານເພງມ່ວນໆ ໃຫ້ກັບພີ່ນ້ອງແຟນລາຍການຂອງພວກເຮົາ. ຄັນກົ້ມກ່ຽວເຂົ້າກໍໃຫ້ມີຄວາມສຸກ, ຖ້ານອນກໍໃຫ້ນອນຫຼັບຕາຢ່າງສະບາຍເນາະ, ໄດ້ພັກຜ່ອນກັນ. ຖ້າຜູ້ໃດກິນຂໍໃຫ້ກິນແຊບໆເດີ, ຖ້າຜູ້ໃດກຳລັງເວົ້າຢູ່ກໍໃຫ້ຍິ້ມມາທາງຫາອ້າຍແກ້ວເດີ, ເພາະວ່າອ້າຍແກ້ວກຳລັງຍິ້ມໃນຕອນນີ້. ຄິດວ່າອ້າຍບໍ່ມີໃຜ, ຄິດວ່າອ້າຍຊິຈິງໃຈ, ຄິດວ່າອ້າຍບໍ່ຫຼາຍໃຈ, ຈຶ່ງຍອມໃຊ້ຄຳວ່າແຟນ. ຄິດວ່າອ້າຍເພິ່ງພາໄດ້, ຈຶ່ງເທໃຫ້ໝົດຄະແນນ. ຄິດວ່າອ້າຍຄົງຊິແມ່ນຄົນທີ່ໃຈຕາມຫາມານານ, ແຕ່ສຸດທ້າຍລາຍເສື້ອມັນກໍປະກອບ ເອົາຕອນທີ່ນ້ອງຮັກອ້າຍຈົນໝົດຫົວໃຈ. ນ້ອງເລືອກຜິດຄົນອີກແລ້ວ, ກໍເລີຍອົກຫັກຕາມເຄີຍ. ເທວະດາຟ້າເອີຍ, ບໍ່ເຄີຍຈະຄິດເຫັນໃຈ, ອົກຫັກຊ້ຳຮອຍແບບນີ້, ເຈັບຈົນບໍ່ຢາກຫາຍໃຈ. ແລ້ວຊິມີສາຍໃດ ພໍຈະວາງໃຈໄດ້ລະນໍ? ຂໍໃຫ້ເຮົາຈົບເທົ່ານີ້, ຢ່າມີເຍື່ອໃຍຕໍ່ກັນ, ຂໍໃຫ້ເປັນພຽງຝັນ ທີ່ມັນເປັນຈິງບໍ່ໄດ້. ແຕ່ສຸດທ້າຍລາຍເສື້ອມັນກໍປະກອບ ເອົາຕອນທີ່ນ້ອງຮັກອ້າຍຈົນໝົດຫົວໃຈ. ນ້ອງເລືອກຜິດຄົນອີກແລ້ວ, ກໍເລີຍອົກຫັກຕາມເຄີຍ. ເທວະດາຟ້າເອີຍ, ບໍ່ເຄີຍຈະຄິດເຫັນໃຈ, ອົກຫັກຊ້ຳຮອຍແບບນີ້, ເຈັບຈົນບໍ່ຢາກຫາຍໃຈ. ແລ້ວຊິມີສາຍໃດ ພໍຈະວາງໃຈໄດ້ລະນໍ? ນ້ອງເລືອກຜິດຄົນອີກແລ້ວ, ກໍເລີຍອົກຫັກຕາມເຄີຍ. ເທວະດາຟ້າເອີຍ, ບໍ່ເຄີຍຈະຄິດເຫັນໃຈ, ອົກຫັກຊ້ຳຮອຍແບບນີ້, ເຈັບຈົນບໍ່ຢາກຫາຍໃຈ. ແລ້ວຊິມີສາຍໃດ ພໍຈະວາງໃຈໄດ້ລະນໍ? ນ້ອງເລືອກຜິດຄົນອີກແລ້ວ, ກໍເລີຍອົກຫັກຕາມເຄີຍ. ເທວະດາຟ້າເອີຍ, ບໍ່ເຄີຍຈະຄິດເຫັນໃຈ, ອົກຫັກຊ້ຳຮອຍແບບນີ້, ເຈັບຈົນບໍ່ຢາກຫາຍໃຈ. ແລ້ວຊິມີສາຍໃດ ພໍຈະວາງໃຈໄດ້ລະນໍ? ໄດ້ແຕ່ລໍຟ້າດິນເຫັນໃຈ. ປ່າ ທ່ຽວມາເປີດຟ້າຍາມຢາກ ພໍກິນອີ່ມທ້ອງກະຫາວດອງໆ ຫາທາງໜີຈາກ ບັດຍາມອ້າຍຫິວອ້າຍຢາກ ອ້າຍກໍທ່ຽວມາເປີດໃໝ່ ອ້າຍເຫັນນ້ອງເປັນເຊັ່ນດັ່ງພັດລົມ ອ້າຍຊິສັງເຫງຍສັງກົມ ງວກຊ້າຍງວກຂວາກະໄດ້ ແຕ່ອ້າຍຮູ້ບໍ່ ມັນທໍລະມານພຽງໃດ ກັບການທີ່ບັງຄັບໃຈ ໃຫ້ເຮັດຕາມອ້າຍທຸກຢ່າງ ຂໍຖາມອ້າຍແດ່ ອ້າຍຮັກນ້ອງແທ້ ຫຼືພຽງແກ້ເຫງົາ ບໍ່ຢາກໃຫ້ຄົນອື່ນເວົ້າ ວ່ານ້ອງເປັນແມວຊອບກິນປາຍ່າງ ຖ້າຫາກນ້ອງແທ້ ຢາກໃຫ້ດູແລເປັນຈິງເປັນຈັງ ມາຫາເວລາວ່າງໆ ເດືອນໜຶ່ງສາມເທື່ອກະໄດ້ ຢ່າເຫັນນ້ອງເປັນຕູ້ເຢັນບາຮາ ຢ້ານນ້ອງສິ້ນລາຄາ ຍາມອ້າຍບໍ່ມາສຽບໄຟຟ້າ ເລື່ອງອ້າຍກັບເຂົາ ນ້ອງກໍຮູ້ຢູ່ເຕັມໃຈ ຖ້າຫາກວ່າເປັນໄປໄດ້ ໃຫ້ແບ່ງເວລາມາຫານ້ອງແດ່. ຂໍຖາມອ້າຍແດ່ ອ້າຍຮັກນ້ອງແທ້ ຫຼືພຽງແກ້ເຫງົາ ບໍ່ຢາກໃຫ້ຄົນອື່ນເວົ້າ ວ່ານ້ອງເປັນແມວຊອບກິນປາຍ່າງ ຖ້າຫາກນ້ອງແທ້ ຢາກໃຫ້ດູແລເປັນຈິງເປັນຈັງ ມາຫາເວລາວ່າງໆ ເດືອນໜຶ່ງສາມເທື່ອກະໄດ້ ຢ່າເຫັນນ້ອງເປັນຕູ້ເຢັນບາຮາ ຢ້ານນ້ອງສິ້ນລາຄາ ຍາມອ້າຍບໍ່ມາສຽບໄຟຟ້າ ເລື່ອງອ້າຍກັບເຂົາ ນ້ອງກໍຮູ້ຢູ່ເຕັມໃຈ ຖ້າຫາກວ່າເປັນໄປໄດ້ ໃຫ້ແບ່ງເວລາມາຫານ້ອງແດ່. ນີ້ກໍນີ້ແຫຼະ. ສອງຜົນງານເພງມອບໃຫ້ກັບພີ່ນ້ອງແຟນລາຍການຜ່ານໄປຫວ່າງກີ້ນີ້ ເພິ່ນບອກວ່າຈັ່ງຊັ້ນເນາະ ເທວະດາຟ້າເອີຍ ເພິ່ນບອກວ່າຈັ່ງຊັ້ນ ແລະ ຮັກແທ້ຫຼືແກ້ເຫງົາ ເພິ່ນວ່າຊັ້ນ ຫຼືວ່າຕູ້ເຢັນເບີ 5 ມອບເປັນຄວາມສຸກໃຫ້ກັບພີ່ນ້ອງແຟນລາຍການຫັ້ນລະ ໄດ້ຟັງກັນ. ຄິດວ່າພີ່ນ້ອງແຟນລາຍການຄົງຊິມີຄວາມສຸກ ແລະ ກໍມີຄວາມສຸກຄວາມສະບາຍໃຈເນາະ ພີ່ນ້ອງແຟນລາຍການເນາະ. ເປັນຕົ້ນໆເດືອນກັນແດ່ ຝາກໃຫ້ກັບພີ່ນ້ອງແຟນລາຍການ ຝາກກັນໄວ້ກັບຈິດໃຈຫຼາຍສິ່ງຫຼາຍຢ່າງ. ຢາກໃຫ້ທຸກຄົນໄດ້ມີສຸຂະພາບທີ່ແຂງແຮງ, ມີສຸຂະພາບຮ່າງກາຍທີ່ສົມບູນ, ມີສຸຂະພາບຈິດໃຈທີ່ເຂັ້ມແຂງ ວ່າຊັ້ນໆເນາະ. ຢາກຝາກກັບມິດຮັກແຟນລາຍການແດ່ ຫຼາຍຄົນ ປະຕິບັດຫຼັກການອະນາໄມສາມສະອາດເປັນໜ້າທີ່ຂອງພວກເຮົາ, ປ້ອງກັນໄດ້ທຸກພະຍາດທີ່ເກີດຂຶ້ນ, ໂດຍສະເພາະແມ່ນພະຍາດທີ່ຕິດແປດ, ບໍ່ວ່າຈະເປັນພະຍາດຖອກທ້ອງ, ອັກເສບປອດຮຸນແຮງ, ໄຂ້ຫວັດ ຕຸ່ມເປື່ອຍ ຫຼາຍສິ່ງຫຼາຍຢ່າງ. ເພາະສະນັ້ນຈຶ່ງຢາກໃຫ້ພວກເຮົາເອົາໃຈໃສ່ ແລະ ມີຄວາມເຂົ້າໃຈໃນການປະຕິບັດຫຼັກການອະນາໄມສາມສະອາດຢ່າງຖືກຕ້ອງ. ແມ່ມິດຮັກແຟນລາຍການຝາກໄວ້ໃຫ້ກັບຈິດກັບໃຈ ຝາກໄວ້ໃຫ້ເໝິດທຸກຄົນທີ່ກຳລັງຟັງລາຍການຢູ່ໃນປັດຈຸບັນນີ້ ແລະ ກໍຝາກເປັນກຳລັງແຮງຈິດແຮງໃຈໃຫ້ແດ່. ຢ່າລືມການປະຕິບັດຫຼັກການ 5 ປ ບໍ່ມີໜອນນ້ຳ ບໍ່ມີຍຸງລາຍ ບໍ່ມີໄຂ້ເລືອດອອກ. ປະຕິບັດ 5 ປ ປົກປິດພາຊະນະບັນຈຸນ້ຳທັງໃນ ແລະ ນອກເຮືອນ, ປ່ຽນຖ່າຍນ້ຳໃນຕີນຕູ້, ໃຫ້ໄພຕ່າງໆ, ປ່ອຍປາຫາງນົກຍູງເພື່ອກິນໜອນນ້ຳ, ປັບປຸງປ່ຽນແປງທັດສະນະຄະຕິ ແລະ ປະຕິບັດຢ່າງເປັນນິໄສ. ພຽງເທົ່ານີ້ພວກເຮົາກໍສາມາດຈັດຕັ້ງປະຕິບັດໄດ້. ນອກຈາກນັ້ນເຮັດຈັ່ງໃດ? ການກິນອາຫານໃຫ້ຄົບຫ້າໝູ່, ກິນອາຫານທີ່ດີມີປະໂຫຍດ, ດື່ມນ້ຳທີ່ສະອາດ, ບ່ອນຢູ່ອາໄສທີ່ເປີດແປນ ແລະ ພວກເຮົາສາມາດປ້ອງກັນພະຍາດຕິດແປດນີ້ໄດ້. ເພາະສະນັ້ນຈຶ່ງຮຽກຮ້ອງໃຫ້ກັບພີ່ນ້ອງແຟນລາຍການແດ່ ເອົາໃຈໃສ່ເປັນພິເສດ. ແຟນບໍ່ແຄໃຜບໍ່ເຈັບ. ບ່າວແກ້ວ ແຟນບໍ່ແຄໃຜໄດ້ບໍ່ເຈັບ ເພິ່ນບອກວ່າຈັ່ງຊັ້ນເນາະ. ຈາກຊາງຊາວມິນເມືອງເຟືອງ ຂໍກັນເຂົ້າມາ ແມ່ນ້ອງຕີອ້າຍຈົນ ວ່າຊັ້ນເນາະ ຈາກບ່າວລາຕີ. ສອງຜົນງານເພງປິດທ້າຍໃນລາຍການໃນຕອນນີ້. ຖ້າຫາກວ່າໄດ້ສອງຜົນງານເພງ ເອົາສອງຜົນງານເພງ, ຖ້າວ່າບໍ່ໄດ້ສອງຜົນງານເພງ ກໍຂໍໂທດນຳພີ່ນ້ອງແຟນລາຍການໃນຕອນນີ້. ຂອບໃຈກັບພີ່ນ້ອງແຟນລາຍການເໝິດທຸກຄົນ ບໍ່ວ່າຈະເປັນທັງບ່າວແດງ, ສາວໝວຍ, ສາວຂາ, ສາວມິນ, ບ່າວລາຕີ, ສາວຄຳຫຼ້າ ແລະ ສາວນ້ອຍ ທີ່ຂໍຜົນງານເພງກັນເຂົ້າມາ. ຂໍໃຫ້ທຸກທ່ານຈົ່ງໂຊກດີມີຄວາມສຸກ. ຈົບຜົນງານເພງລົງເວລາໃດ ມື້ນີ້ຜູ້ດຳເນີນລາຍການ ແອນ້ອຍ ວົງຄຳແຫງ ພ້ອມດ້ວຍນາຍຊ່າງຄວບຄຸມສຽງ ບ່າວແກ້ວ ຂຸນໂກ້ ຕ້ອງລາພີ່ນ້ອງແຟນລາຍການໄປກ່ອນ. ພົບກັນໃໝ່ວັນເສົາໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ. ທຸກວັນ ນ້ຳຕາຕ້ອງລິນຫຼົ່ນ ເມື່ອຄົນທີ່ເຮົາຮັກປ່ຽນໄປ ບໍ່ເຄີຍເຫັນສິ່ງທີ່ທຸ່ມເທ ບໍ່ເຄີຍແຄຄົນທີ່ຫ່ວງໃຍ ອ້າຍເລີ່ມປ່ຽນໄປ ບໍ່ເໝືອນວັນວານ. ຜິດຫວັງ ເສຍຄວາມຮູ້ສຶກ ເຈັບເລິກ ສຸດຈະທໍລະມານ ຄືກັບໃຜກໍຕ້ອງເຈັບໜັກ ເມື່ອຄົນຮັກບໍ່ໃຫ້ຄວາມສຳຄັນ ຢາກຖາມດັງໆ ໃຜບໍ່ເຈັບແດ່? ຖ້າແຟນບໍ່ແຄໃຜແດ່ນັ້ນຊິບໍ່ເຈັບ? ເປັນຄຳຖາມທີ່ເກັບໃນໃຈຂອງຄົນພ່າຍແພ້. ແຟນບໍ່ແຄໃຜແດ່ນັ້ນຊິບໍ່ເຈັບ? ເປັນຄຳຖາມເຈັບໆ ຢາກຖາມຄົນຫຼາຍໃຈແທ້ໆ. ບອກຮັກໝົດໃຈ ບໍ່ເຄີຍຫ່ວງໃຍ ບໍ່ເຄີຍດູແລ. ຖ້າອ້າຍຢາກໄປ ບອກລາກໍໄດ້ ຖ້າໃຈບໍ່ແຄ. ເສຍເວລາທຸ່ມເທຮັກແທ້ ຖ້າອ້າຍບໍ່ແຄກໍຈົບກັນໄປ. ເມື່ອຍໃຈກັບການບໍ່ເຄີຍພໍ ໃຈທໍ ເຈັບຈົນຕາໄຫຼ ຮັກເທົ່ານີ້ຍັງບໍ່ມີຄ່າ ບອກລາຊິບໍ່ເສຍໃຈ ຈະຮັກກັນໄປເພື່ອສິ່ງໃດ ຖ້າຫົວໃຈອ້າຍບໍ່ແຄກັນ ຢາກຖາມດັງໆ.